ສປປ ລາວ ຈັດກອງປະຊຸມຫາລືກຽມພົ້ນຈາກກຸ່ມປະເທດດ້ອຍພັດທະນາ. ກະຊວງການຕ່າງປະເທດໄດ້ຈັດກອງປະຊຸມຫາລືເພື່ອວາງແນວທາງ ແລະ ປະເມີນຄວາມພ້ອມຂອງປະເທດ ກ່ອນອອກຈາກສະຖານະປະເທດດ້ອຍພັດທະນາໃນປີ 2026 ນີ້. ເມື່ອວັນທີ 24 ເມສາທີ່ຜ່ານມານີ້, ກະຊວງການຕ່າງປະເທດຂອງ ສປປ ລາວ ໄດ້ຈັດປະຊຸມຄະນະຊີ້ນຳລະດັບຊາດ ເພື່ອກຽມຄວາມພ້ອມ ແລະ ວາງແນວທາງການດຳເນີນງານ ໃຫ້ລາວສາມາດປ່ຽນຜ່ານຈາກສະຖານະປະເທດດ້ອຍພັດທະນາພາຍໃນປີ 2026. ການປະຊຸມຄັ້ງນີ້ມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີວ່າການກະຊວງການຕ່າງປະເທດເປັນປະທານ, ພ້ອມດ້ວຍນາງ ລາບັບ ຟາຕິມາ ຮອງເລຂາທິການໃຫຍ່ແຫ່ງອົງການສະຫະປະຊາຊາດ ແລະ ຜູ້ແທນຈາກພາກສ່ວນຕ່າງໆ, ທັງໜ່ວຍງານລັດຖະບານ ແລະ ອົງການລະຫວ່າງປະເທດເຂົ້າຮ່ວມ. ພາຍໃນກອງປະຊຸມໄດ້ມີການນຳສະເໜີບົດປະເມີນຄວາມກ້າວໜ້າ ແລະ ຄວາມພ້ອມຂອງລາວໃນການອອກຈາກສະຖານະປະເທດດ້ອຍພັດທະນາ, ໂດຍມີການຫາລື ແລະ ແລກປ່ຽນຄວາມຄິດເຫັນກັບຕົວແທນອົງການສະຫະປະຊາຊາດຢ່າງໃກ້ຊິດ. ຂໍ້ມູນຈາກຄະນະກຳມາທິການນະໂຍບາຍການພັດທະນາຂອງສະຫະປະຊາຊາດ ຫຼື CDP ລະບຸວ່າ ລາວສາມາດຜ່ານເກນການປະເມີນໄດ້ຄົບທັງສາມດ້ານໃນປີ 2021 ແລະ ສາມາດຮັກສາລະດັບມາດຕະຖານໄວ້ໄດ້ຢ່າງຕໍ່ເນື່ອງ, ລວມທັງຜ່ານເກນໄດ້ອີກຄັ້ງໃນປີ 2024. ລັດຖະບານລາວໄດ້ບູລະນາການແຜນດຳເນີນງານຂອງສະຫະປະຊາຊາດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດໃນທຸກໆໄລຍະ, ໂດຍສະເພາະແຜນພັດທະນາສະບັບທີ 9 ປີ 2022 ຫາ 2031 ພ້ອມກັບຈັດຕັ້ງຄະນະຊີ້ນຳລະດັບຊາດ ສຳລັບຂັບເຄື່ອນພາລະກິດນີ້ໂດຍສະເພາະ. ໃນຊ່ວງທ້າຍປີ 2023 ທີ່ຜ່ານມາ, ລາວຍັງໄດ້ເລີ່ມຮ່າງຍຸດທະສາດເພື່ອການປ່ຽນຜ່ານສະຖານະປະເທດ ພ້ອມເປົ້າໝາຍການພັດທະນາຢ່າງມີຄຸນນະພາບ ແລະ ຍືນຍົງ ເພື່ອບໍ່ໃຫ້ລາວກັບຄືນສູ່ສະຖານະເດີມອີກໃນອະນາຄົດ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.